ຕິດແຕ່ຄໍລົງຮອດໄຊບືພຸ້ນແລ້ວ ຄວາມຕິດຫຼຽນເພິ່ນນະເຕັມເບິດໜ້າເອິກນີ້ນະ ແບກຫຼຽນໄປກໍບໍ່ລອດ ຢ້ານຄົນບໍ່ຮູ້ຈັກວ່າເພິ່ນເປັນຫຍັງ. ທ້າວສົມສະຫວາດນັ້ນແຫຼະສຳຄັນນະ ຢາກເຫັນໜ້າຕາບັກສົມສະຫວາດຕິດຫຼຽນນັ້ນນະ. ມັນຕິດກັບພິລຶກພິລ້ຳ ມັນຫຼຽນພໍ່ຫຼຽນແມ່ມັນຫຍັງກະດັກກະເດຍ ໂຄດພໍ່ໂຄດແມ່ບັກສົມສະຫວາດ ເລັງສະຫວັດ ໃຫ້ມັນຕາຍຍາກໆ ຄືບັກຄຳໄຕ ສີພັນດອນເດີ ບັກສົມສະຫວາດ ເລັງສະຫວັດ ບັກສອນໄຊຄືກັນ ໃຫ້ມັນຕົກນະລົກໝົກໄໝ້ ເກືອບຕາຍຕອນເຮລິຄອບເຕີຕົກຫັ້ນນະ ເກືອບມັນຕາຍ. ຝາເບຍບໍ? ມັດຈຸລາດຈະເອົາມັນໄປແລ້ວ ຕອນເຮລິຄອບເຕີຕົກຫັ້ນ ພີ່ນ້ອງ. ຕໍ່ໄປມັນຈະມີຈັກວັນໜຶ່ງ ລຸມສາບແຊ່ງມັນໃຫ້ມີວັນໜຶ່ງເດີ ບັກສອນໄຊ ບັກທອງລຸນ ໃຫ້ມັນມ້ອຍມໍລະນະພາບໄປນຳກັນເດີ ເບິດທັງຄະນະລາວແດງມັນຫັ້ນແຫຼະ. ຈົບມັດທະຍົມພາສາຝຣັ່ງເສດສະບາຍແມ່ນແລ້ວ. ຂ້າພະເຈົ້າບໍ່ໄດ້ຈົບເດ້ຢູ່ລາວ ມາຈົບຢູ່ການາດາພີ້ເດ້. ຢູ່ລາວມີແຕ່ມັດທະຍົມປີທີ 4 ກໍບໍ່ທັນຈົບຊ້ຳປີທີ 4 ຮຽນໄດ້ເຄິ່ງດຽວ ປ່ຽນແປງກ່ອນ. ມາເອົານີ້ ມາເອກິວາລັງເອົານີ້ ມາເສັງເອົາຢູ່ນີ້ ຈັ່ງໄດ້ຈົບໄຮສະຄູນນະ. ປານນັ້ນກໍຍັງມີປະໂຫຍດພີ່ນ້ອງ ຍັງສາມາດລ້ຽງລູກລ້ຽງເຕົ້າ ສົ່ງເສີມໃຫ້ລູກໄປຈົບການສຶກສາລະດັບສູງໃນປະເທດເຂົາ. ນີ້ ຍ້ອນຫຍັງ? ຍ້ອນມໍລະດົກອັນນັ້ນແຫຼະ ມໍລະດົກທີ່ໄດ້ຮຽນມານັ້ນແຫຼະ. ມາຮອດນີ້ລູກບໍ່ໄດ້ພາສາຈັກໂຕ ມີແຕ່ພໍ່ນີ້ດີ້ນລົນນະ ພາໄປລາໄປການ ໄປຮ່ຳໄປຮຽນ ໄປຝາກໂຮງຮຽນ ໄປຮຽນຮູ້ ແນະນຳ ໃຫ້ຄວາມອົບຮົມສັ່ງສອນ ໃຫ້ເຂົ້າໃຈ. ສະໄໝນີ້ພໍ່ແມ່ເວົ້າຫຍັງກໍບໍ່ໄດ້ ພ້ອມເຂົາຊ້ຳ. ເພິ່ນເອົາໃຈລູກຫຼານເດ້ ເພິ່ນຢາກມີໜ້າກໍເດ້. ຄົນຢູ່ເມືອງລາວ ຂ້າພະເຈົ້າຮູ້ຈັກ ຂ້າພະເຈົ້າເຄີຍລົມກັນຢູ່ກັບຄົນເມືອງລາວນະ. ຄັນວ່າໄປ ລູກເພິ່ນ 17 ປີ ໄປດອງໃຫ້ຂີ່ລົດໃຫຍ່ໄປເດ້. ແຕ່ງໂກ້ແຕ່ງຫຼູໄປໄດ້ ໃສ່ຄຳເຕັມຕົນເຕັມມືໄປໄດ້ ອວດອ້າງ. ພໍ່ແມ່ຊິກິນຫຍັງກະຢ່າມັນ ຂໍລູກມີໜ້າ ໃຫ້ຂັບລົດຫຼູໄປອ້າງເຂົາ. ພໍ່ແມ່ກະຂູດເລືອດເຮືອໜັງມາຊື້ລົດຫຼູໃຫ້ລູກຂີ່ໄປ ບັດຢູ່ບ້ານພັດຕິດໜີ້. ບາງຄົນເປັນໜີ້ພີ່ນ້ອງ ແຕ່ວ່າອວດກັນ ສັງຄົມເຫີອວດກັນ ບ້ານໃຫຍ່ ລົດໃຫຍ່ ໜ້າໃຫຍ່ ມີຄຳມີເພັດ. ເຂົາຮ້ອງແນວຄິດຕ່ຳຕ້ອຍອັນນັ້ນນະ ແນວຄິດຕ່ຳຕ້ອຍ. ມັນຊິມີຫຍັງ? ຄັນຊິຊື້ຄຳມັນໄດ້ເປັນໂລພຸ້ນນະ ມັນຊິມີຫຍັງ? ແຕ່ເຮົາກໍບໍ່ໄດ້ຄິດຫຍັງໝົດນະ ແຕ່ວ່າຄວາມມັກອວດກັນນະ ທຸກສິ່ງທຸກຢ່າງ ຍ້ອນຜູ້ນຳບໍ່ເປັນຕາສະແຕກ ເລີຍສັງຄົມລາວເຊພະລາດໃນປັດຈຸບັນ. ແມ່ນ ການປົກຄອງ ມັນເປັນແບບຢ່າງ ເຮືອນ ມັນກໍເວົ້າເປັນໄດ໋ລະ. ຕອນມັນເຂົ້າມາໃໝ່ນະ ເພິ່ນວ່າເຮືອນກໍເຫີໂຮ່ມາແຕ່ຫຼົບ ເພິ່ນວ່າ ຫຼັງຄາມຸງບໍ່ດີ ທາງເຮືອນກໍໂຮ່ ເພິ່ນວ່າ ເພິ່ນເວົ້າໄດ໋. ຂ້າພະເຈົ້າກໍຫົວອຶກໆຢູ່ໃນໃຈ. ຜູ້ນຳເຂົ້າມາ ມັນເຫັນລົດເຫັນລາງ ເຫັນເງິນເຫັນຄຳ ມັນຢາກໄດ໋ບາດນີ້. ຕອນມັນຢູ່ປ່າ ມັນບໍ່ໄດ້ກິນເດ້ ມັນແງ່ນເດ້. ຕອນມັນໄດ້ ປະໂຕ ຫົວໜ້າ ຫົວໜ້າຂ້າພະເຈົ້າ ເງິນເດືອນເທົ່າໃດ? ເງິນເດືອນ 100 ກີບ. ຮັບເອົາເງິນໄປເອົາລົດຈັກພຸ້ນນະ ເອົາລົດຈັກຄັນໃໝ່ມາຂີ່ ລົດມໍເຕີໄຊຮອນດ້າອອກມາໃໝ່ໆ. ລາວຕາຍແລ້ວແຫຼະດຽວນີ້ນະ ອ້າຍສີທາຊື່ລາວ. ຫ້ວຍ ອ້າຍ ເຈົ້າເອົາເງິນມາແຕ່ໃດ ມາແຕ່ໃສມາຊື້ລົດ? ຫ້ວຍ ມັນກໍມີວິທີແຫຼະ ເພິ່ນວ່າ ລັກເອົາຢາໄປຂາຍຊື້ລົດ. ໄປຊື້ລົດຂີ່ ຊື້ໄປຊື້ມາ ມາແປະໄວ້ ລູກພັດມາຄິດກັບໄຟໃສ່ນ້ຳມັນ ໄໝ້ລົດມໍເຕີໄຊລາວໝົດເລີຍ. ຊື່ວ່າອ້າຍສີທາ ຄົນໄທໃຕ້. ນີ້ ລາວຕາຍແລ້ວດຽວນີ້ນະ. ມັນຢາກໄດ້ພີ່ນ້ອງ. ເຫັນເຂົາຂີ່ມໍເຕີໄຊມັນກໍຢາກໄດ້, ເຫັນເຂົາຂີ່ລົດໃຫຍ່ມັນກໍຢາກຂີ່. ຄວາມຢາກຂອງມັນຫັ້ນນະ. ແຕ່ເວລາມັນຫາເລື່ອງໃສ່ຜູ້ອື່ນຫັ້ນນະ, ມັນໃສ່ຄວາມແທບລົ້ມແທບຕາຍ. ເຫັນວ່າພວກເຂົາໄດ້ລົດໄດ້ລາງຢູ່ໃນວຽງຈັນສະໄໝກ່ອນ, ຂ້າພະເຈົ້າບໍ່ໄດ້ອິດສາເດ້. ເຂົາໄດ້ລົດ, ເຂົາໄປຮຽນຝຣັ່ງເສດມາ, ເຂົາໂຮມເງິນກັນ, ເຂົາກໍຊື້ໄດ້. ຄັນວ່າເງິນຄຳເຂົາກໍສະສົມມາຕະຫຼອດຊີວິດເຂົາ, ຕັ້ງແຕ່ພໍ່ເຖິງແມ່ເຖິງລູກ. ເຂົາຄ້າຂາຍຫງາຍມືມາ, ເຂົາທຳມາຫາກິນ, ເຂົາມີມູນມໍລະດົກ, ເຂົາກໍໄດ້. ເຮົາກໍບໍ່ໄດ້ອິດສາ. ເຮົາຄົນທຸກຄົນຍາກ ເຮົາກໍຍອມຮັບ. ບາງຄົນອວດໃຊ້ຄ່າຈົນເວີ, ເບິ່ງແລ້ວປານຕຽມໄປຫຼິ້ນດີເກພຸ້ນແຫຼ້ວ. ເອີ ແມ່ນ, ມັນກໍເປັນແບບນັ້ນແຫຼະ. ເບິດທາງດຽວນີ້. ໃນເມື່ອເຂົາເວີແບບນັ້ນແລ້ວ, ມັນບໍ່ມີເງິນເຮັດຈັ່ງໃດ? ມັນກໍຂາຍໂຕເອງ. ຂາຍໂຕເອງເພື່ອຫຍັງ? ເພື່ອຜົນປະໂຫຍດເຫຼົ່ານັ້ນ. ມັນໜ້າເປັນຫ່ວງໄດ໋ພີ່ນ້ອງ. ມັນໜ້າເສຍໃຈເດ້ກັບສັງຄົມແບບນີ້ນະ. ເຮົາຢາກໃຫ້ມັນເປັນບໍ່ແບບນີ້? ເຮົາຢາກໃຫ້ສັງຄົມລາວນີ້ນະ ເປັນສັງຄົມທີ່ສະຫງ່າງາມ. ມັນບໍ່ແມ່ນໄປແຕ່ງເຄື່ອງດີໆ ໄປຟ້ອນແລ້ວອວດວ່າງາມ. ມື້ໃດກໍຟ້ອນອັນນັ້ນ ນາດຕະສິນແລ້ວວ່າງາມ, ລາວນີ້ງາມ. ເອົາໂຕນີ້ໄປອອກໜ້າວ່າງາມ. ແລ້ວກໍໄປອວດໄປອ້າງຕ່າງປະເທດ, ໄປຍ້ອມໃຈ ໄປຊ້ອມໃຈເຂົາວ່າປະເທດລາວດີ. ແຕ່ນອກຈາກນັ້ນແລ້ວ ຂີ້ແມວເຕັມກະດົ້ງພີ່ນ້ອງ. ນີ້ ເກົາຫຼີເໜືອ ຕິດຫຼຽນເຕັມໜ້າເອິກ, ປະຊາຊົນຍາກຈົນ, ເສລີພາບບໍ່ມີ. ບັກສົມສະອວດ ມັນເປັນຂີ້ຂ້າບັກໄກສອນ, ມັນໄປເອົາເຈັກມາແກວມາ. ເປັນແນວນັ້ນແຫຼະ. ຮຽນຂີ່ລົດຖີບຈົນຕຳຕົ້ນໝາກພ້າວແມ່ນບໍ່ ລຸງໂພ? ນີ້ນະ ມັນຂະໜາດນັ້ນແຫຼະ. ເຮົາກໍເຫັນຄວາມຢາກຂອງມັນ, ຄວາມບ້າບິ່ນຂອງມັນ, ກາຍເປັນສໍ້ລາດບັງຫຼວງ, ກາຍເປັນຂີ້ຄົດທໍລະຍົດ. ຈະຈັບກັນບໍ່ໄດ້ຄູ່ມື້ນີ້. ໄປທາງໃຕ້ກໍເຕັມ, ໄປທາງເໜືອກໍເຕັມ, ມີແຕ່ການສໍ້ລາດບັງຫຼວງ. ມັນເນົ່າເປື່ອຍເບິດແລ້ວ, ຄືຂ້າພະເຈົ້າແລ້ວ ເມົາ, ມັນເປື່ອຍເບິດແລ້ວ. ມັນບໍ່ເປັນຕົວຢ່າງ, ມັນບໍ່ເປັນແບບຢ່າງໃຫ້ລູກໃຫ້ຫຼານ. ລູກຫຼານກໍບໍ່ໃສ່ໃຈໃນການສຶກສາແລ້ວ. ຜູ້ໃດກໍບໍ່ຢາກຮຽນແລ້ວ, ຕາມຂ້າພະເຈົ້າຖາມນະ. ຮຽນໄປກໍບໍ່ມີຄວາມໝາຍ, ຮຽນໄປກໍບໍ່ມີປະໂຫຍດ. ສົມຄິດບອກວ່າ ຝຣັ່ງເສດ ແລະ ພັນທະມິດມອບແຜ່ນດິນ ແລະ ມອບການປົກຄອງລະບອບປະຊາທິປະໄຕໃຫ້ພະລາຊະອານາຈັກລາວ, ບໍ່ໄດ້ມອບແຜ່ນດິນໃຫ້ຄອມມິວນິດ. ຝຣັ່ງເສດ ແລະ ລາວບອກເຖິງເວລາທວງແຜ່ນດິນຄືນຈາກຄອມມິວນິດ. ຄົນລາວໃນຝຣັ່ງເສດເຮັດຫຍັງຢູ່ລະ? ຕອນນີ້ມັນຊັດແຈ້ງແລ້ວເດ້. ຕ້ອງລວມໂຕກັນເບິດຝຣັ່ງເສດ, ຄົນລາວໃນຝຣັ່ງເສດບໍ່ຕ່ຳກວ່າ 500,000 ຄົນໃດ໋. ລວບລວມກັນໄດ້ບໍ່? ຈັກສອງສາມໝື່ນຄົນໄດ້ບໍ່? ໃຫ້ຮູ້ຈັກເລື່ອງບ້ານເລື່ອງເມືອງນີ້ ມັນກໍເຮັດໄດ້. ລັດຖະບານຝຣັ່ງເສດນີ້ເຂົາ ແນ່ນອນເຂົາສົ່ງເສີມປະຊາທິປະໄຕແນ່ນອນ. ເພາະວ່າຂ້າພະເຈົ້າເຫັນ ຕອນລາວແດງເຂົ້າມານີ້ ເຂົາໄລ່ຫົວຝຣັ່ງເສດໜີນະ, ເຂົາເສກຫົວຝຣັ່ງເສດໜີນີ້ ແມ່ນຂ້າພະເຈົ້າໄດ້ໄປຊ່ອຍໄດ໋, ໄປເປັນນາຍພາສາແປໃຫ້. ປົບ ພວກດັອກເຕີເຂົາໄລ່, ສະຖານທູດກໍປິດ, ພວກສູນວັດທະນະທຳ Centre Culturel Français, Centre Culturel Français ຢູ່ສະຫວັນນະເຂດ ເຂົາກໍໄລ່, ໄດ້ປົບຂຶ້ນມາວຽງຈັນ. MMF ໝູ່ຫັ້ນປົບເບິດແຫຼະ, ໄດ້ປິດສະຖານທູດກັບປະເທດໃດ໋ ຝຣັ່ງເສດ. ອັນນີ້ຖ້າມີຄົນລາວໄປເວົ້າໃຫ້ເຂົາເຂົ້າໃຈນະ, ລາຊະວົງຢູ່ໃນຝຣັ່ງເສດກໍເຮັດຫຍັງຢູ່ລະ? ກໍຄວນຈະເຮັດ ຄວນຈະເຕົ້າໂຮມກັນແລ້ວ. ຂ້າພະເຈົ້າບໍ່ເຂົ້າໃຈເດ້, ບໍ່ເຂົ້າໃຈວ່າການເຄື່ອນໄຫວທຸກມື້ນີ້ນະ ເປັນຫຍັງສະຫງັກງັນແທ້? ເປັນຫຍັງບໍ່ລວມຈິດລວມໃຈກັນນະ? ເປັນຫຍັງບໍ່ທ້າວຫາຂະຫຍາຍມວນຊົນອອກໄປນະ? ອັນນີ້ສຳຄັນໃນການຂະຫຍາຍມວນຊົນນະ. ຂ້າພະເຈົ້າທຳໜ້າທີ່ນີ້ກໍແມ່ນເຕົ້າໂຮມໄວ້ຖ້າພວກທ່ານເດ້ ເຮັດເພື່ອພີ່ນ້ອງທຸກພັກທຸກຝ່າຍທຸກຄົນເດ້. ເຕົ້າລວມລູກຫຼານໄວ້ ໃຫ້ຂໍ້ມູນລູກຫຼານໄວ້ນີ້ ແມ່ນເພື່ອໃຫ້ເຂົ້າໃຈ ເພື່ອຕຽມພ້ອມເດ້ ບໍ່ແມ່ນເພື່ອໃຫ້ມາແຂ່ງຂັນກັນເອົາພັກເອົາຝ່າຍເດ້. ຢູ່ລາວຄໍຣັບຊັນ 87.9% ອັນດັບ 3 ຂອງໂລກ ແມ່ນ. ລາວປ່ຽນຍາກແຫຼະລຸງເອີຍ. ຢູ່ຝຣັ່ງເສດ ຢູ່ໃສກໍຫົດຫົວຢູ່ແມ່ນບໍ່? ໃຫ້ຄິດຈັ່ງຊີ້ເດີພີ່ນ້ອງເດີ. ປະເທດໂປແລນ ປະເທດຢູໂຣບທັງຫຼາຍທີ່ເຂົາເປັນຄອມມິວນິດມາ 70 ປີນະ ເຂົາກໍບໍ່ໄດ້ຄິດດອກວ່າມັນຊິມີການປ່ຽນແປງນະ ແຕ່ວ່າສະພາບການມັນປຶບ ພິກ ມັນເຂົ້າຂ້າງເຮົາ. ມັນເຂົ້າຂ້າງເຮົາ ໂອກາດມາເຖິງກໍແມ່ນເຮົາໄດ້ ເໝືອນດັ່ງນ້ຳບົກໝົດກິນປາ ເໝືອນດັ່ງນ້ຳມາປາກິນໝົດນັ້ນແຫຼ້ວ. ອັນນີ້ຄືກັນ ສະພາບການໂລກປ່ຽນ. ແມ່ນຍາລຸງ ຍາມໃດກໍຊິແຕ່ບາສີຫຼວງກໍບໍ່ໄດ້ເນາະ ກໍເຮັດແນວອື່ນແດ່. ແຕ່ລະປີຊິມາຜູກແຂນແຕ່ບາສີຫຼວງ ກໍໄດ້ຍິນຢູ່ດອກ. ເວົ້າແນວອື່ນແດ່ ຝາກໄປໃຫ້ເວົ້າແນວອື່ນແດ່. ໄປສະເໜີລັດຖະບານເຂົາແດ່ ປະເທດລາວຄວນຈະເປັນແນວໃດ ຄວນຈະປ່ຽນແນວໃດ ຄວນຈະມີຜູ້ນຳແນວໃດ ຜູ້ທີ່ມີກຽດ ມີບາລະມີ ຜູ້ທີ່ມີຄຸນນະວຸດຫັ້ນນະ ເຮັດເພື່ອລູກເພື່ອຫຼານແດ່ເດີ. ຄັນເຕົ້າລວມເລື່ອງການເມືອງຫັ້ນນະ ມັນຊິໄດ້ເງິນຫຼາຍກວ່າຫັ້ນ. ອັນບາສີຫຼວງບໍ່ໄດ້ຫຼາຍດອກ ເປັນວົງແຄບ ເປັນການໃຊ້ຈ່າຍອີກ ມັນບໍ່ໄດ້ຫຼາຍ. ຄັນເວົ້າເລື່ອງບ້ານເລື່ອງເມືອງນີ້ ຄົນຊິຊ່ອຍຫຼາຍເດີ. ບອກເພິ່ນແດ່ເດີ ຝາກຄວາມແດ່ເດີ ລຸງໂພເດີ ຝາກຄວາມໄປແດ່. ອ່ະ ພີ່ນ້ອງ ເລື່ອງລາວກໍຊິມີເທົ່ານີ້. ມື້ໃດກໍຊິແຕ່ບາສີຫຼວງຢູ່ຫັ້ນແຫຼະ. ຄັນເຮົາບໍ່ເຮັດຫຍັງນະ ກໍຊິເປັນແນວນັ້ນແຫຼະ. ມັນຕ້ອງມີການເໜັງຕີງ ມັນຕ້ອງມີການເຕົ້າໂຮມປະຊາຊົນ ໄຟຟ້າປະຊາກອນລວມກັນ ເປັນພະລັງຜັກດັນການປ່ຽນແປງຂອງປະເທດນັ້ນ. ອັນນັ້ນພຸ້ນມັນສຳຄັນ. ເມືອງຝຣັ່ງຫັ້ນ ເຮັດຫຍັງບໍ່ເຮັດຫຍັງ ເຂົາກໍເປັນເມືອງຝຣັ່ງຢູ່ແລ້ວ ເຂົາຈະເລີນຢູ່ແລ້ວ ເມືອງຝຣັ່ງນະ ເນາະ. ອາເມລິກາຄືກັນ ເຂົາຈະເລີນຢູ່ແລ້ວ ແຕ່ຄົນລາວຕ້ອງຕື່ນຕົວ. ສະບາຍດີປູລະ. ຖ້າຄົນລາວເຮົາເຂົ້າໃຈແລ້ວນະ ຕ່າງປະເທດເຂົາກໍຕາມໃຈເຮົາຢູ່ ບໍ່ແມ່ນເຂົາບໍ່ເອົາໃຈໃດ ເຂົາກໍຊ່ອຍເຮົາຢູ່ ແຕ່ເຮົາບໍ່ເຮັດນະ. ພີ່ນ້ອງເຄີຍເຂົ້າໃຈບໍ່? ສຸພາສິດເວົ້າວ່າ ລູກບໍ່ໄຫ້ ແມ່ຈະບໍ່ໃຫ້ກິນນົມ. ແມ່ຄິດວ່າລູກອີ່ມແລ້ວ ບໍ່ຢາກຫຍັງແລ້ວ ມິດນອນ ກໍບໍ່ໃຫ້ກິນນົມ. ຄັນລູກແອວຄືເຊເລັນສກີ ລາວແອວເດ້ ໄດ້ການຊ່ວຍເຫຼືອລາວກໍມາແອວເດ້ ລາວມາແອວອັນນະ ມາກຣົງ ລາວມາແອວລັດຖະບານສະພາຢູໂຣບເດ້. ລາວອ້ອນວອນປະເທດນັ້ນປະເທດນີ້ ຮຽກຮ້ອງເພື່ອຊ່ວຍຢູເຄຣນເດ້. ແລະລາວກໍໃຫ້ຄຳໝັ້ນສັນຍາໄວ້ວ່າ ເມື່ອໃດຢູເຄຣນເປີດກວ້າງ ຈະໃຫ້ປະເທດເຫຼົ່ານັ້ນໄດ້ຮັບຜົນປະໂຫຍດ ຈະໃຫ້ມາຢູເຄຣນ ມາສ້າງມາສາມາພັດທະນາ. ນີ້ ຄຳໝັ້ນສັນຍາເຫຼົ່ານີ້ນະ ມັນຈັບໃຈເດ້. ແຕ່ສ່ວນຢູເຄຣນໃນຕອນນີ້ ພີ່ນ້ອງ ສະພາບການໃນຢູໂຣບຕອນນີ້ ຂ້າພະເຈົ້າກໍເຫັນຝຣັ່ງເສດ, ອັງກິດ, ເຢຍລະມັນນີ້ ຈັບໂຕກັນເຂົ້ານຳພາໝູ່. ທ້າວຣັດເຊຍຮຽກຮ້ອງວ່າ ຮຽກຮ້ອງໃຫ້ຍົກເລີກເລື່ອງການຂວ້ຳບາດ.